ເອົາເນາະ ທາງອ້າຍເພິ່ນມາສ້ອມນ້ຳໂຍກ ພີ່ນ້ອງເອີຍ ໃຫ້ທາງເອື້ອຍເພິ່ນເນາະ ເພິ່ນເອົາ 1000 ບາດ ສອງເຄື່ອງ ຕີໄປເຄື່ອງໜຶ່ງ 5500 ພີ່ນ້ອງເອີຍເນາະ 1000 ບາດ ທຸກສິ່ງທຸກຢ່າງເນາະ ມັນກະຄ່ອນໄປຕາມການເວລາ. ອັນນີ້ ໂປະຫິມເນາະ. ໂອ້ ນ້ຳມີແລ້ວພີ່ນ້ອງເອີຍ. ອັນນີ້ນ້ຳຝົນເພິ່ນຕົກລົງມາຈາກເທິງຟ້າຊື່ໆເນາະ ຍັງໄດ້ຂະໜາດນີ້ພີ່ນ້ອງເອີຍເນາະ ກໍຖືວ່າໂອເຄເລີຍ. ນ້ຳຢູ່ແລ້ວບາດນີ້ເນາະ ບໍ່ຮົ່ວເນາະນ້ອງເນາະ. ເດີ ເຂົ້າໃຈບໍ່? ທາງລາວບ່າວເອົາອຸປະກອນນີ້ມາໃຫ້ພໍ່ເຈົ້າເຮັດນີ້ ເຫັນບໍ່ນີ້? ໃຫ້ພໍ່ເຈົ້າອັນຝັງຫຼັກດິນ ຝັງຫຼັກດິນແລ້ວ ເອົາຕາໜ່າງໃສ່ເດີ. ຮຶບ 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 ໂທ້ ພີ່ນ້ອງເອີຍ ຄວາມຍາວ 20 ແມັດເນາະ ຄວາມສູງແມັດ 50 ພໍດີພຽງຄໍພີ່ນ້ອງເອີຍ. ກະພີ່ນ້ອງເອີຍເນາະ ເພິ່ນມາສົ່ງ ມັນວ່າມັນໄກ ຫຼັກກະແສນ. ອຶບ ໂອ້ໂທ້ ມັນກໍຮົ່ມເບິດມື້ເບິດເວັນແບບນີ້ເນາະ ບໍ່ໜ້າຊິຕາຍນະພີ່ນ້ອງເອີຍ. ນ້ຳມັນເນົ່າແລ້ວ ແມ່ນ ແຕ່ວ່າ ເພິ່ນໄດ້ບອກອ້າຍ ມີແຕ່ເອົາ ປາດຸກບໍ່? ປາດຸກຍັງຫຼາຍຢູ່ພີ່ນ້ອງ. ໂອ້ ໃຫຍ່ເດ້ນີ້ ເບິ່ງກັນເດີ. ຫວ່ານໃຫ້ເພິ່ນກ່ອນ. ນີ້ ເຮີ້ຍ ກິນບາດນີ້. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະບຸກຂີ້ຕົມລຸຍນ້ຳເຂົ້າມາຮອດຈອດເຖິງລຽບຮ້ອຍ ພີ່ນ້ອງເອີຍເນາະ ບ້ານຂອງຄອບຄົວອ້າຍໂມເນາະ ພີ່ນ້ອງເນາະ ມາຢູ່ໃໝ່ ເປັນຄອບຄົວທີ່ວ່າມາສ້າງໃໝ່ ພີ່ນ້ອງເອີຍເນາະ. ກະມື້ນີ້ພີ່ນ້ອງພິເສດເນາະ ມີໄຂ່ດາວນຳມື້ນີ້ ພີ່ນ້ອງເອີຍເນາະ ເປັນມ້ວນຕາໜ່າງເຫຼັກເນາະ. ໂທ້ ຫ້າມ້ວນ ພີ່ນ້ອງເອີຍ ມ້ວນໜຶ່ງແພງເນາະ ມ້ວນໜຶ່ງ 20 ແມັດ ຕົກເປັນເງິນຢູ່ 800,000 ກີບ ພີ່ນ້ອງເອີຍ ຕໍ່ມ້ວນເນາະ. ຫ້າມ້ວນ ຊື້ມາໃຫ້ເພິ່ນ ຈັກຊິຮອບບໍ່ຮອບເຮືອນລາວວ່າຊັ້ນຊະ ພີ່ນ້ອງເອີຍ ກະຕິດຕາມເບິ່ງເນາະ ຮອບບໍ່ຮອບຈັ່ງໃດກະໃສ່ຈົນມັນເບິດພຸ້ນແຫຼະວ່າຊັ້ນຊະ ພີ່ນ້ອງເອີຍ. ຜູ້ທາງຊ່າງແອເພິ່ນມາແລ້ວ ພີ່ນ້ອງເອີຍ. ໂອ້ ອັນບໍ່ແມ່ນ ບໍ່ແມ່ນຊ່າງແອ ຊ່າງນ້ຳ. ສະບາຍດີ. ເຮັດໃດອ້າຍ ອັນພໍໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່? ສອງອັນເລີຍບໍ່? ແມ່ນ ສອງອັນເລີຍ. ໂອເຄ ເຮົາໄປຊື້ເຄື່ອງມາໃສ່ ເພາະວ່າຕົວເກົ່າມັນເພ ມັນມ້າງເພິ່ນນະ. ເຮົາເຮັດເອງມັນ ມັນ ເພິ່ນໄດ້ເຄາະໄດ້ຫຍັງ ມັນເສຍເບິດເນາະ. ແມ່ນໆ ເຮົາໄດ້ຊື້ມາໃສ່ມາ. ໂອເຄ ເອົາໃໝ່ເບິດເລີຍເນາະ ແລ້ວກະໄລ່ຄ່າເສຍຫາຍ ແລ້ວກະ ໂດຍ ລວມມາສອງອັນຊິເບິດເທົ່າໃດ ພີ່ນ້ອງເອີຍເນາະ. ໂດຍ ໂດຍ ໄປ ຊັ້ນໄປເບິ່ງນຳກັນ. ເຈົ້າຂອງຜູ້ຊິດຶງຊ່ອຍເພິ່ນບັດບໍ່ຢູ່ ອັນນ່າ ຜູ້ເປັນຜົວເພິ່ນນະ ພີ່ນ້ອງເອີຍເນາະ. ງານມັນກະເຂົາເຈົ້າໄປໄຮ່ໄປນາເບິດຊ່ວງ. ພໍດີທາງບ່າວຈັນໄດ້ນັດທາງຊ່າງເຈາະເພິ່ນມາສ້ອມນ້ຳໃຫ້ລາວມື້ນີ້ ພີ່ນ້ອງເອີຍເນາະ. ສະບາຍດີບັກຫຼ້າ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ພໍ່ຢູ່ຢູ່ບໍ່ມື້ນີ້? ບໍ່ຢູ່. ໂອ້ ພີ່ນ້ອງເອີຍ ພໍ່ນີ້ບໍ່ຢູ່ຈັກມື້ເນາະ ພໍ່ນີ້ໄປທາງໃດແລ້ວ ພີ່ນ້ອງເອີຍ. ສະບາຍດີເອື້ອຍ. ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ຮ້ອນເນາະ. ນ້ຳມີແລ້ວບໍ່ຫັ້ນ? ຝົນຕົກໃສ່ຈັກເທື່ອແລ້ວ? ມີຢູ່ ຕົກມື້ວານ ເຮົາກໍຕົກມື້ວານ. ອໍ ນ້ຳມັນບົກ ເນາະ. ເຈົ້າມີຮູຮົ່ວບໍ່ຈັກ ຊຸມເຈົ້າບໍ່ໄດ້ຢຽບມັນຮົ່ວບໍ່? ມາເບິ່ງຢູ່ ມາເບິ່ງນຳກັນ ພີ່ນ້ອງເອີຍ. ພໍດີແມ່ເພິ່ນຢາກກຳຊັບໂຕນີ້ເອື້ອຍເນາະ ໃຫ້ອັນ ອ້າຍໝູເພິ່ນສະຫຼະຊາວ່າຊັ້ນ ພີ່ນ້ອງເອີຍ. ມາກໍ່ໂຕນີ້ໃຫ້ມັນແລ້ວ ດຽວເພິ່ນຊິຊື້ປູຊື້ປາມາໃຫ້ເນາະ. ຢາກໃຫ້ລາວກໍ່ ແລ້ວກໍເທພື້ນສາດໃຫ້ມັນ ລາວເຮັດເປັນຢູ່ບໍ່ເນາະ? ສະຫຼະຊາເພິ່ນວ່າ ຄຳວ່ານັ້ນນັ້ນເນາະ. ເພິ່ນອັນນັ້ນນະ ເພິ່ນເຮັດຈ້າງຜູ້ອື່ນ ເພິ່ນວ່າຢ້ານ ອັນນັ້ນເພິ່ນບໍ່ ອັນນັ້ນຢ້ານບໍ່ ເປັນຫັ້ນແຫຼະ ເພິ່ນວ່າ. ໂອ້ ເພິ່ນເຮັດບໍ່ເປັນ. ເພິ່ນຊິລັດພື້ນແລ້ວກໍຢ້ານມັນຮົ່ວ ເພິ່ນວ່າ. ເອົ້າ ພີ່ນ້ອງເອີຍເນາະ ເຮັດບໍ່ເປັນບໍ່? ຊ່າງວ່າແທ້. ຫາໝູ່ຫາພວກມາເຮັດນຳບໍ່ໄດ້ບໍ່ເນາະ? ໄດ້ຢູ່. ລາວເຮັດບໍ່ເປັນວ່າຊັ້ນ ພີ່ນ້ອງເອີຍ. ລາວຫາໝູ່ມາເພີ່ມອີກຈັກຄົນຈັກຫຼາຍຫັ້ນເນາະ ມາຊ່ອຍກັນ. ອ້າຍ ຮ້ອນຊ້ຳ ພີ່ນ້ອງເອີຍເນາະ. ອັນເອື້ອຍ ທາງແມ່ເພິ່ນວ່າບໍ່ໃຫ້ປູກໝາກຫຸ່ງ. ເພິ່ນໃຫ້ປູກຢູ່ຮິມມັນໝາກຫຸ່ງ. ເພິ່ນວ່າໃຫ້ເອົາຢູ່ຮິມມັນເດີ ເພິ່ນວ່າ. ໂອ້ ລາວຖົມລຽບຮ້ອຍແລ້ວ ພີ່ນ້ອງເອີຍ. ເນາະ ລາວຂຸດໂພນອັນນີ້ໃສ່ລຽບຮ້ອຍ. ມີແຕ່ອັນໂຕນີ້ນີ້ແຫຼະ ໂຕນີ້ມັນເຈີນເຂົ້າບາດນີ້ເນາະ. ມັນເຈີນລົງໜອງລາວ ພີ່ນ້ອງເອີຍເນາະ. ໃຫ້ ນ້ຳມັນບໍ່ຊຶມເຂົ້າດິນກັນ. ໂອ້ ນ້ຳມີເດີບາດນີ້ ພີ່ນ້ອງເອີຍເນາະ. ໂອ້ ມີແຕ່ຊຸມເຈົ້າຫຍຸ້ມນ້ຳເດີ ບັກຫຳເດີບາດນີ້ເນາະ. ໂອ້ ລາວເຮັດລຽບຮ້ອຍເບິດແລ້ວ ພີ່ນ້ອງເອີຍເນາະ. ນີ້ ລາວເອົາຂີ້ດິນໂປະກາງ ໂປະຮິມເນາະ. ໂອ້ ນ້ຳມີແລ້ວ ພີ່ນ້ອງເອີຍ. ອັນນີ້ນ້ຳຝົນເພິ່ນຕົກລົງມາຈາກເທິງຟ້າຊື່ໆເນາະ ຍັງໄດ້ຂະໜາດນີ້ ພີ່ນ້ອງເອີຍເນາະ ກໍຖືວ່າໂອເຄເລີຍ. ນ້ຳຢູ່ແລ້ວບາດນີ້ເນາະ ບໍ່ຮົ່ວເນາະນ້ອງເນາະ. ຫຍຸ້ມໃສ່ໃຫ້ມັນເຕັມເດີບາດນີ້ເດີ. ນ້ຳເຕັມປຶບແລ້ວ ລາວບ່າວຊິຊື້ປາມາໃຫ້ເນາະ. ປາດຸກ ປາອັນນັ້ນມາໃຫ້ປ່ອຍ ເຂົ້າໃຈບໍ່? ພາກັນປູກ ແມ່ເພິ່ນຊິຊື້ອັນໝາກມ່ວງ ໝາກລິນຈີ່ມາໃຫ້ເດີ. ໂອ້ ຄັກເນາະ ພີ່ນ້ອງເນາະ ລາວເຮັດ ເໝາະ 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 ບາດນີ້ ພີ່ນ້ອງເອີຍເນາະ. ເພິ່ນຄັກແລ້ວ ມີແຕ່ຂັ້ນຕອນເອົານ້ຳເຂົ້າເທົ່ານັ້ນ. ຫຍຸ້ມນ້ຳໃຫ້ມັນເຕັມ ແລ້ວກະເອົາຜັກຂະແຍງມາປູກຕາມຮິມມັນ ປູກເລາະຮິມມັນ ປູກ ແລ້ວກະເອົາຜັກຕົງຜັກຕົບໃສ່ ພີ່ນ້ອງເອີຍເນາະ. ອັນນີ້ ໂອ້ ລາວເອົາຂີ້ດິນໃສ່ເຕັມລຽບຮ້ອຍ ອັນນີ້ ພີ່ນ້ອງເອີຍເນາະ. ໂທ້ ໂອ້ ໄດ້ໃຫ້ແມ່ເຈົ້າຂຸດໃໝ່ອີກເດີ ຫຳເດີ ຢູ່ເບິ່ງນີ້ເດີ. ຢຽບລົງແໜ້ນໆ ແລ້ວດຶງອັນວ່າຜ້າອັນນັ້ນຂຶ້ນມາໃໝ່ ດຶງຜ້າອັນນັ້ນຂຶ້ນມາ ບົດ ຢຽບສະຂຶ້ນມາໃໝ່ບາດນີ້ ເພາະວ່າມາຮອດແຕ່ນີ້ ພີ່ນ້ອງເອີຍເນາະ ເບິດ ສຸດເບິດກໍໜຶ່ງ. ງາມແລ້ວນີ້ເນາະ ຄັກຫຼາຍບາດນີ້ ພີ່ນ້ອງ. ເອົາ ທາງຊ່າງເພິ່ນກຳລັງອັນວ່າເຮັດນ້ຳໃຫ້ ພີ່ນ້ອງເອີຍເນາະ ພໍໃຫ້ນ້ອງເພິ່ນຫຍຸ້ມອາບ ແລ້ວກະຫຍຸ້ມໃສ່ກ່ອນ. ອ້າຍ ອັນວ່າສົມມຸດວ່າເຮົາຊິໃສ່ແຜງໂຊລາເຊວນີ້ ອ້າຍໃສ່ໄດ້ບໍ່? ໃສ່ເປັນບໍ່? ບໍ່ໄດ້ກວ້ານເດ້. ຫື? ບໍ່ໄດ້ກວ້ານຜູ້ໃຫຍ່ນະ. ມັນໄດ້ແຕ່ໂຍກ. ມັນໄດ້ແຕ່ໂຍກບໍ່ໂຕນີ້? ໂດຍ ແມ່ນລະ. ເອົ້າ ມັນໃສ່ໃດລົງບໍ່ໄດ້ບໍ່? ໄດ້ ມັນແບບ ມັນຮູມັນນ້ອຍ ໃດມັນຮູມັນໃຫຍ່ນະ. ອໍ ມັນຈະແຂງໃນ ຄັນວ່າບ່ອນທີ່ວ່າມັນແບບພໍກວ້ານນະ ກວ້ານໄດ້ຢູ່. ອໍ ແຖວເຂດນີ້ມັນຈະແຂງແດ່. ອໍ ໂອ້ ສົມມຸດວ່າເຮົາຊິໃສ່ນີ້ ເຮົາກໍຕ້ອງຄວ້ານໃໝ່ບໍ່? ໂດຍ ແມ່ນລະ ໄດ້ຄວ້ານໃໝ່. ມັນຕ້ອງໄດ້ໃສ່ອັນທໍ່ໃຫຍ່ລົງເລີຍເນາະ. ແມ່ນ ແມ່ນ. ອັນນ່າ ລ້ອມຮູໃດອີກເທື່ອໜຶ່ງຫັ້ນນະ. ເພາະວ່າໂຕນີ້ມັນເປັນຮູນ້ອຍ ແລ້ວໃສ່ໃດບໍ່ໄດ້ເນາະ. ໂດຍ ແມ່ນ ແມ່ນ. ຖ້າວ່າໃດງອຍນະໄດ້ຢູ່ ຖ້າວ່າໃດໂຊລາເຊວມັນຕ້ອງແບບ ມັນຫຼາຍປຸ່ມຫັ້ນນະເນາະ. ໂດຍ ຫຼາຍປຸ່ມລົງລຸ່ມ. ໂດຍ ໂດຍ. ໂອ້ ຄຳໃດງອຍຢູ່ເທິງນັ້ນໄດ້ ໄດ້. ແມ່ນ ແມ່ນ. ເພາະວ່າເຮົາ ອັນໃດມັນຢູ່ເທິງເດ້ເນາະ ເຮົາຢ່ອນທໍ່ລົງໄປເອົາຊີ້ນະ. ຄຳວ່າເຮົາຊິໃສ່ໂຊລາເຊວນີ້ຕ້ອງໄດ້ອັນ ໄດ້ຄວ້ານຮູ ໄດ້ຄວ້ານຮູໃໝ່. ໂດຍ ແມ່ນແລ້ວ. ອໍ ອ້າວ ສະພີ່ນ້ອງເອີຍເນາະ ແມ່ເພິ່ນວ່າຢາກອັນໃສ່ໂຊລາເຊວໃຫ້ເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍ ກະຊິໄດ້ເອີ້ນຊຸມເຈົ້າມາເຈາະໃໝ່ເທົ່ານັ້ນແຫຼະຊັ້ນເນາະ ມາຄວ້ານຮູໃໝ່. ໂດຍ ແມ່ນ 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 ແມ່ນ. ເອົາ ລອງເບິ່ງ ລອງເບິ່ງກ່ອນ ອັນນີ້ແກ້ໄຂກ່ອນເນາະ ໃຫ້ເພິ່ນແກ້ໄຂ ພໍໃຫ້ເພິ່ນຫຍຸ້ມກ່ອນ ພີ່ນ້ອງເອີຍ. ໂອ້ ໜອງປາລາວກໍຄັກໄດ້ບາດນີ້ເນາະ. ເອື້ອຍ ມາຮັບເອົານີ້ນຳເຮົາແດ່ ມາຮັບເອົາອັນເດັກຕາໜ່າງນຳແດ່ບາດນີ້ ພີ່ນ້ອງເອີຍເນາະ. ເພາະວ່າຊື້ຕາໜ່າງມາໃຫ້ ດຽວຊິໃຫ້ອ້າຍໝູເພິ່ນຂຸດຫຼັກ ພີ່ນ້ອງເອີຍເນາະ ຫຼັກອັນດິນ ຫຼັກດິນກະສັ່ງມາແລ້ວ 30 ຫຼັກເນາະ ຫຼັກ ຈັກຊິຮອບບໍ່ຮອບແຫຼະພີ່ນ້ອງເອີຍ ໃຫ້ເພິ່ນຝັງໃຫ້ມັນຫ່າງແດ່ເນາະ 30 ຫຼັກກະໃຫ້ບໍລິຫານໃຫ້ມັນພໍວ່າຊັ້ນຊະເນາະ. ນ້ອງຫຼ້າມາ ມາພີ້ ຈັບກ້ອງໃຫ້ລາວບ່າວແດ່. ມາຮັບອັນນີ້ນຳລາວບ່າວນີ້ເດີ ບໍ່ເຮັດແບບນີ້ ເອົາແບບຊີ້ ເຂົ້າໃຈບໍ່? ເຫັນເນາະ ຊີ້ ຢ້ຽມ ບໍ່ເຮັດ ໂອເຄ ໄດ້ເນາະ. ປຶບ ເດີ ຮ້ອນເດ້ພີ່ນ້ອງເອີຍ. ຂອງກົ້ນ ກົ້ນມັນໃສ່ອັນນີ້ກ່ອນ ອຶບ ເດີ ພໍ່ເຈົ້າບໍ່ຢູ່ເຮີ້ຍເນາະ. ບັດນີ້ບອກໃຫ້ພໍ່ເຈົ້າຢູ່ເຮືອນເດີ ບັດນີ້ເດີ ເຂົ້າໃຈບໍ່? ທາງລາວບ່າວເອົາອຸປະກອນນີ້ມາໃຫ້ພໍ່ເຈົ້າເຮັດນີ້ ເຫັນບໍ່ນີ້? ໃຫ້ພໍ່ເຈົ້າອັນຝັງຫຼັກດິນ ຝັງຫຼັກດິນແລ້ວ ເອົາຕາໜ່າງໃສ່ເດີ. ຮຶບ ຮຶບ ຮ້ອນປາບໆ ພີ່ນ້ອງເອີຍ ເດີ. ກັບອັນລາວບ່າວຊື້ອັນນີ້ມາໃຫ້ນຳມື້ນີ້ ອາຫານປາ ນີ້ ກະສອບໜຶ່ງເລີຍພີ່ນ້ອງເອີຍ ອາຫານປາ. ໂອ້ຍ ອຶບ ອຶບ ເນາະ ເບິດນີ້ກໍ ປ້າ ໂຕໃຫຍ່ແລ້ວນີ້. ຊື້ອັນປາມາປ່ອຍໃຫ້ເພິ່ນ ປາດຸກ. ອຶບ ອ້າຍເພິ່ນມາຊ່ອຍ ມາຜູ້ດຽວບໍ່ອ້າຍ? ໂດຍ ແມ່ນແຫຼະ. ເນາະ ໄດ້ແລ້ວ ເຮົາອັນຍໍ ຍໍຖິ້ມລົງເລີຍບາດ. ອຶບ ເດີ ຮຶບ ຮຶບ ອຶບ. ໂອ້ ຮ້ອນເດີ. ອຶບ ເຫັນນາບ່າວຢູ່ບໍ່? ເຫັນນາບ່າວຢູ່ບໍ່? ອຶບ ເດີ. ອຶບ ໂອ້ ອຶບ ໂທ້ ພີ່ນ້ອງເອີຍ ຄວາມຍາວ 20 ແມັດເນາະ ຄວາມສູງແມັດ 50 ພໍດີພຽງຄໍພີ່ນ້ອງເອີຍ. ກະກັນງົວກັນຄວາຍເນາະ ໄກ່ກາ. ກະອັນນີ້ກະຖືວ່າເປັນສູງຍາວ ຖ້າວ່າເຮົາເອົາຍາວກວ່ານີ້ນະ ມັນກະຊິແພງໄປອີກພີ່ນ້ອງເອີຍເນາະ. ອັນນີ້ກະໄດ້ແລ້ວ ນີ້ ພໍດີຖ້ວມຫົວເນາະ ພໍດີພຽງຄໍ ໄດ້ແລ້ວ ນີ້ກະໄດ້ເດີ. ຮຶບ ຫຼັກປູນນັ້ນ ຄ່ຳ ຊ່ວງຄ່ຳເພິ່ນດອກພີ່ນ້ອງເອີຍ ຄ່ຳສັກໜ້ອຍເພິ່ນມາ ຄ່ຳເພິ່ນສັກໜ້ອຍເພິ່ນມາສົ່ງເນາະ. ຫຼັກປູນ 30 ຫຼັກ ຫຼັກໜຶ່ງ ຫຼັກລະແສນພີ່ນ້ອງເອີຍເນາະ. ເພິ່ນມາສົ່ງ ມັນວ່າມັນໄກ ຫຼັກລະແສນ. ອຶບ ໂອ້ ຫ້າມ້ວນ ຕີໄປ 100 ແມັດພີ່ນ້ອງເອີຍ 100 ແມັດ. ຄຳວ່າຍ່າງບໍ່ຮອບກະຍັງຊິປະມານໂຄ້ນນີ້ແຫຼະເນາະ ກະລອງເບິ່ງ. ນີ້ກະໂຄ້ນໜຶ່ງ ໂຄ້ນລະ 8 ແສນພີ່ນ້ອງເອີຍເນາະ 8 ແສນກະປະມານ 1000 ກວ່າບາດເນາະ ໂຄ້ນໜຶ່ງ ເປັນເຫຼັກຕາໜ່າງ. ເອົາ ວາງໄວ້ນີ້ແຫຼະ ໃຫ້ເອື້ອຍເພິ່ນພາກັນກາງບາດເລີຍເນາະ. ຊິໃຫ້ເພິ່ນເຮັດເອງແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນເອົາຫຼັກຮົ້ວມາແລ້ວໃຫ້ເພິ່ນຂຸດ ໃຫ້ເພິ່ນນິ່ງພຽກຕາມຫຼັກແດນລາວຫັ້ນແຫຼະເນາະ ໃຫ້ມັນພຽງກັນ ຂຸດຝັງໄປ ແລ້ວກະເອົາຕາໜ່າງກ້ຽວເນາະ ອບເບິດພຸ້ນແຫຼະພີ່ນ້ອງເອີຍເດີ. ຊິແນະນຳທາງອັນອ້າຍໝູອີກຕື່ມເນາະ ໃຫ້ເຮັດອັນຢູ່ເຮືອນກ່ອນ ໃຫ້ມັນເຂົ້າທີ່ເຂົ້າທາງແລ້ວຈັ່ງໄປທາງອື່ນ ພີ່ນ້ອງເອີຍເນາະ. ໄປ ເຂົ້າມາພີ້ ຢູ່ໃສ ເດີ ເຮໂລ ເນາະ ຊື້ໝາກໄມ້ມາຝາກນ້ອງໆເພິ່ນກ່ອນ. ເອົາ ນ້ອງລີ ຫຼ້າ ເອົາ ໄປ ອັນນີ້ມາແກະເບິ່ງ ດຽວເຮົາເອົາໄປເກືອປາ. ແມ່ນຕາຍໝົດແລ້ວຈັກປາເຈົ້າ? ຕາຍ. ຮະ? ຕາຍ. ມັນແດດບໍ່ຈັກ. ໂອ້ ຕາຍຫຼາຍໂຕບໍ່? ຫຼາຍ. ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ຫ້າໂຕ. ຕາຍຫ້າໂຕ. ເອົາອັນພົດໄມ້ພົດຫຍັງ ອັນວ່າໄປຂັງໄປຫຍັງເພິ່ນແດ່ເນາະ. ມັນຮ້ອນບໍ່ຈັກ. ວ່າຊິຊື້ອັນວ່າຕາໜ່າງ ອັນວ່າຜ້າອັນນັ້ນມາຢູ່. ດີໄດ້ບາດນີ້ ແກະບໍ່ໄດ້ບາດ. ດຽວຊິຊື້ຜ້າກັນແສງມາໃຫ້ ເພາະວ່າມີ FC ເພິ່ນບອກຫຼາຍຄົນຢູ່ວ່າ ຄຳວ່າປ່ອຍປານັ້ນ ມັນຕ້ອງຊື້ຜ້າກັນແສງມາໃສ່. ຄັນບໍ່ໃສ່ຜ້າກັນແສງນະ ມັນຮ້ອນ ມັນຕາຍວ່າຊັ້ນເນາະ. ແລ້ວແລ້ວ ພີ່ນ້ອງ ແກະນີ້ໄດ້ບາດນີ້. ເອົາພ້າມາຢູ່ໃສເນາະ ອັນລູກຫຼານ ເອົາມີດຕັດມາກໍໄດ້. ອັນນີ້ 450,000 ເດ້ພີ່ນ້ອງ. ບໍ່ໄດ້ຊື້ມາໄວ້ເກືອບ້ານເຮົາເນາະ. ຊິຊື້ເມືອເກືອປານ້ຳໜອງຢູ່ພີ່ນ້ອງ. ເມືອນີ້ເອົາເມືອອີກບໍ່? ຄັບ. ໂອ້ ມັນຕາຍເນາະ. ຕັ້ງຕາຍແທ້ນີ້ພີ່ນ້ອງ ຕາຍຫ້າໂຕບໍ່? ໂຕໃດມັນຕາຍກໍທາວອອກ ເອົາອັນອີ່ຫຍັງມາອັນຕັກເອົາ ເປັນໂອເປັນຖ້ວຍເນາະ ເອົາມາຕັກເອົາເບິ່ງຢູ່ລະ. ມີແນວອັນຕັກບໍ່ ກະແບນເປັນຖ້ວຍເປັນນັ້ນມາຕັກເອົາໄປເກືອລອງເບິ່ງໄປ. ມັນກໍຢູ່ຮົ່ມຢູ່ເດ້ເນາະ ມັນກໍບໍ່ໜ້າຊິຕາຍນະພີ່ນ້ອງ ເພາະວ່າມັນເປັນຮົ່ມໄມ້ຢູ່ເນາະ ກໍບໍ່ໄດ້ຮ້ອນປານໃດເນາະ. ຕັກເອົາເຕັມແລ້ວລູກໄປ. ແຕ່ມັນນ້ອຍ ມັນທັນໄດ້ຈັກກິນ. ບໍ່ໄດ້ຢູ່ ລອງເບິ່ງ. ວ້າ ຫຼາຍແທ້. ຊື້ປາມາໃຫ້ເພິ່ນສອງຖົງມື້ນະ. ອັນນີ້ໃຫ້ທາງອ້າຍເພິ່ນສ້ອມນ້ຳໂຍກໃຫ້ເພິ່ນກ່ອນ ພໍໄດ້ໂຍກກ່ອນເນາະ. ໂອ້ ຖ້າຊິໃຊ້ອັນວ່າ ໂອ້ ນ້ຳເລິກນີ້ເນາະ. ຖ້າຊິໃຊ້ອັນນີ້ ອັນຕ້ອງໄດ້ພວນໃໝ່ເນາະ ອ້າຍເພິ່ນວ່າ. ຄຳວ່າຊິໃສ່ໄຟໂຊລາເຊວ ອັນໄດໂຊລາເຊວນະພີ່ນ້ອງ. ນີ້ເນາະ ເຮັດໃຫ້ເອື້ອຍເພິ່ນມື້ນັ້ນພີ່ນ້ອງເອີຍ ກະຖືວ່ານ້ຳ ຕ້ອງຫຍຸ້ມນ້ຳເຂົ້າເນາະ ຕ້ອງຫຍຸ້ມນ້ຳໃສ່ໃຫ້ມັນເຕັມ. ນ້ຳຝົນບໍ່ຕົກບໍ່? ອັນນີ້ນ້ຳຝົນ. ຊິແມ່ນຝົນຕົກແຮງເຕີບເດ້ ນ້ຳຫຼາຍເຕີບເດ້ນີ້ພີ່ນ້ອງເອີຍເນາະ. ໂອ້ ຄັກແລ້ວ ຄັກແລ້ວ ໄດ້ການເນາະ ໄດ້ການ ໄດ້ການ. ນີ້ມັນກໍຮົ່ມເບິດມື້ເບິດເວັນແບບນີ້ເນາະ ບໍ່ໜ້າຊິຕາຍນະພີ່ນ້ອງເອີຍ. ນ້ຳມັນເນົ່າແລ້ວບໍ່? ແມ່ນ ແຕ່ວ່າ ເປັນເລີຍບອກອ້າຍ ມີແຕ່ເອົາ ປາດຸກບໍ່? ປາດຸກຍັງຫຼາຍຢູ່ພີ່ນ້ອງ. ໂຕໃຫຍ່ເດ້ນີ້ ເບິ່ງກັນເດີ. ຫວ່ານໃຫ້ເພິ່ນກ່ອນ. ນີ້ ເຮີ້ຍ ກິນບາດນີ້. ຊິແມ່ນເພິ່ນບໍ່ມີອາຫານໄປຈັກເນາະ. ຊຸມເຈົ້າເອົາຫຍັງເກືອເພິ່ນຊະລູກ? ໂອ້ ເອົາ ບາດນີ້ພີ່ນ້ອງເອີຍ ມີແຕ່ຊຸມເຈົ້າບໍ່ລົງເດີລູກເດີ. ຄຳວ່າອັນລະບ່າວອັນແປງນ້ຳໃຫ້ເຈົ້າແລ້ວກະຫຍຸ້ມນ້ຳໃສ່ອີກເດີ ມັນໜ້ອຍໂພດ. ເອົານ້ຳ ຫາກນ້ຳມັນກະຢາກພໍແລ້ວ ສ່ຳນີ້ກະຫຼາຍຢູ່ນ້ຳນະພີ່ນ້ອງ. ມີແຕ່ເອົາຕົ້ນໝາກຫຸ່ງໝາກຮວຍຂຶ້ນ. ນີ້ ເພິ່ນກະກິນຢູ່ພີ່ນ້ອງເອີຍເນາະ. ນີ້ ຍຸບໆ ເຈົ້າລົງຈັກຮ້ອຍ? ປະມານ 200 ໂຕ ເພາະວ່າສອງຖົງ. ຫາກະຕາຍປະມານສີ່ຫ້າໂຕລາວວ່າເນາະ. ກໍທຳມະດາແລ້ວເນາະ. ບໍ່ໄດ້ວ່າ. ເຈົ້າຕ້ອງອັນເອົາສະວິງອະລູກເອີຍ ເອົາແຍງເຮັດສະວິງ ແລ້ວກໍຊ້ວນຂີ້ເຫຍື້ອຂຶ້ນ ບໍ່ໃຫ້ມັນຮົກເດີ. ບອກແມ່ເຈົ້າເດີ. ເອົາຄືອັນຫຍັງ ຫຼັງຄ້ອມບໍ່? ນີ້ ຍັງຫຼາຍໂຕ. ມັນເຢັນເນາະ ມັນເໝາະຢູ່ເດ້. ແມ່ນ ມັນກໍຮົ່ມເບິດມື້ນີ້ພີ່ນ້ອງເອີຍເນາະ ບໍ່ໄດ້ອັນນັ້ນ. ອັນນີ້ພັນຖິ້ມໂລດລູກ ອັນນີ້ ແມ່ນ ເອົາພັນຖິ້ມເລີຍ ເພາະວ່າຊິເອົາມາປູກໃໝ່ ເພາະວ່າມັນເປັນໂຕແມ່ ເປັນໂຕຜູ້ເນາະ ໄດ້ແຕ່ໂຕດຽວນີ້ພີ່ນ້ອງ ໄດ້ແຕ່ກົກດຽວນີ້ເນາະ. ເຈົ້າເກືອມື້ລະເທື່ອເດີ ຍິນບໍ່? ເກືອຕອນເຊົ້າ ນີ້ ເກືອເທື່ອລະແບນນີ້ພໍເນາະ. ບໍ່ຕ້ອງເອົາເຕັມແບນນີ້ກໍໄດ້ ເພາະວ່າມັນຫຼາຍໂພດ. ມັນໃຫຍ່ກ່ອນຈັ່ງກິນ. ຍັງນ້ອຍຢູ່ເນາະ ເພາະວ່າເບິ່ງພີ່ນ້ອງເອີຍ ບໍ່ມີໄມ້ເນາະ ໄມ້ ເອົາອັນໄມ້ຄາວນີ້ອອກກ່ອນ. ເກືອສ່ຳນັ້ນນະ ແຕ່ລະມື້. ຕັກສ່ຳນີ້ມາແລ້ວພໍເດີ. ມັນໃຫຍ່ກ່ອນ ໃຫຍ່ກ່ອນຈັ່ງເກືອຫຼາຍ. ກົກອັນນີ້ກົກປໍເລີຍ. ແມ່ນບໍ່? ແມ່ນ. ໃຫ້ລູກສາວໄດ້ບໍ່ຢາກຢູ່. ເບິ່ງລະບ່າວຊິທາວນີ້ຂຶ້ນເດີ. ມັນຫົກ ມັນປາຕາຍ. ວ້າວ ຂໍໂທດ ຂໍໂທດ ຂໍໂທດ. ບໍ່ໃຫ້ໃບໄມ້ລົງເດີບາດນີ້ເດີ ເຂົ້າໃຈບໍ່? ໃບໄມ້ລົງແລ້ວມັນຊິເນົ່າ ມັນຊິປາເຈົ້າຊິຕາຍເນາະ. ທາວຂຶ້ນເດີໃບໄມ້ເດີ. ເລິກເຕີບແລ້ວນ້ຳນະ ບໍ່ຕ້ອງເຕີມອີກກໍໄດ້ ຖ້າແຕ່ນ້ຳຝົນກໍໄດ້ ເພາະວ່າມັນເລິກແຫຼະເນາະ. ນ້ຳພໍດີພຽງໄດ້ແອວນີ້ເນາະ ພຽງບໍ່ພີ່? ນ້ຳພຽງຫົວເຂົ່າຢູ່ບໍ່? ຊິພຽງຫົວເຂົ່າ. ຊ້ອນສະວິງ ເອົາອັນນັ້ນເຮັດອັນນັ້ນເອົາ ກິນຢູ່. ເກືອມື້ລະເທື່ອກໍໄດ້ເດີ ທຸກເຊົ້າທຸກແລງກໍໄດ້ ຕອນເຊົ້າຕອນແລງ. ມື້ໜຶ່ງເກືອສາມເທື່ອ. ໂອ້ ໃຫຍ່ໄວຢູ່ເດ້ນີ້ເນາະ ສ່ຳອັນນັ້ນແຫຼະພີ່ນ້ອງເອີຍ. ທາວເອົາ ທາວອັນໃບເຫຍື້ອໃບຫຍັງຕົກລົງນັ້ນ ຊ້ອນເອົາ ເອົາອັນສະວິງຊ້ອນເອົາ ເອົາໃສ່ໄມ້ແລ້ວກໍຕັກຂຶ້ນ ບໍ່ໃຫ້ມັນ ໃບໄມ້ຕົກໄປມັນເນົ່າ ມັນເນົ່າແລ້ວປາມັນຊິຕາຍ. ເອົານັ້ນມາໃສ່ບໍ່ໄດ້ບໍ່? ອັນທີ່ມັນຢູ່ໃນນ້ຳ. ແລ້ວຈັ່ງອັນເອົາໃບອັນຫຍັງ ຜັກຈອບເນາະ ເພິ່ນເອີ້ນຜັກຈອບ ຜັກຕົບນະ ມັນມາຖິ້ມໃສ່. ຈັກໜອງແຖວນີ້ຄືບໍ່ເຫັນ ໜອງສະພັງເຫັນ. ກໍມັນເຫັນຈັ່ງນັ້ນນະ. ເຫັນແລ້ວເຈົ້າດຶງມາຈັກອັນໜຶ່ງ ຫົວໜຶ່ງກໍຖິ້ມປອກລົງຫັ້ນ ກໍມັນແຕກໄປເອງມັນ ແຜ່ໄປເອງເພິ່ນ. ບໍ່ໄດ້ ບໍ່ເປັນບໍ່ລະ ຜັກບົ້ງ ມີແຕ່ຜັກບົ້ງ. ຜັກບົ້ງນີ້ບໍ່ໄດ້ ຜັກບົ້ງມັນຕາຍ ຜັກບົ້ງ ມັນຕ້ອງອັນນ່າ ເປັນຜັກຈອບອັນນັ້ນນະ ໃບອັນນ່າ ຄືອັນວ່າມັນເກີດຢູ່ໃນອັນວ່າໜອງກົບບ່າວຈັນຕະກີ້ນະ ພີ່ນ້ອງເອີຍເນາະ. ຖິ້ມໃສ່ຄາວດຽວແຕກ ຄາວດຽວເຕັມເລີຍໜອງເຈົ້ານີ້. ຜັງຫຼາຍຢູ່. ແມ່ນ ຄຳວ່າອ້າຍໝູ່ເພິ່ນແລ່ນໄປພຸ້ນໄປທາງນັ້ນກໍໄປພົບໄປພໍ້ກໍດຶງມາແດ່ ອ້າຍເພິ່ນ ມີແຕ່ບອກກັນອ້າຍເພິ່ນເດີ. ໂດຍ. ໃຫ້ພັງ ພາກັນພັງຫຼັກຮົ້ວ ເຮົາສັ່ງຫຼັກຮົ້ວມາແຫຼະ 30 ຕົ້ນ ປະມານຊ່ວງຄ່ຳເພິ່ນວ່າເພິ່ນຊິມາ ສັ່ງແລ້ວອັນ 30 ອັນຕົ້ນ ມີແຕ່ເຮັດ ບໍ່ຕ້ອງພັງຖີ່ປານໃດກໍໄດ້ ພັງອັນ ກະບໍ່ໃຫ້ມັນພໍຫັ້ນແຫຼ້ວ 30 ຫຼັກນີ້ໃຫ້ມັນພໍເນາະ ທັງແຕ່ເຮືອນຕົ້ນໄມ້ພຸ້ນມາຮອດພີ້ປຶບ ພີ້ກໍມາຮອດພີ້ປຶບເນາະ ແລ້ວກໍຈັ່ງດຶງຕາໜ່າງບາດນີ້ ກ່ຽວໃສ່ ເຮັດເປັນຢູ່ຕິເນາະ ເຮັດໄດ້ຢູ່ດອກກັບອ້າຍໝູ່ເດີ. ມີໂຕນີ້ ມີແຕ່ໂຕນີ້ມ້າງອອກ ມ້າງໂຕເກົ່ານີ້ອອກ. ມັນຕ່ຳແຫຼະ ເດັກນ້ອຍເພິ່ນຢຽບຂຶ້ນໄດ້. ມັນບໍ່ເປັນສ່ວນໂຕ ແມ່ເພິ່ນກໍເລີຍວ່າບໍ່ຢາກໃຫ້ຄູ່ໃຫ້ຄົນເຂົ້າ ຢ້ານກາງຄ່ຳກາງຄືນ ຢ້ານຄົນຢຽບໝຸ່ນເຂົ້າມາເອົາໝາກຫຸ່ງໝາກຮວຍ. ຕ່ຳ ເດັກນ້ອຍບໍ່ໃຫ້ເຂົ້າ ມັນກໍລັກເຂົ້າ. ມີແຕ່ໃຫ້ມັນສູງບາດນີ້ ມີແຕ່ເອົາໂຕນີ້ອອກເດີເອື້ອຍເດີ ເອົາໂຕເກົ່ານີ້ອອກ ອອກເບິດເລີຍ ດຶງມ້ວນໄວ້ ມ້ວນກິ້ວໆໆໄວ້ ແລ້ວເອົາໄປປະໄວ້ທາງໜ້າບ້ານພຸ້ນ. ມີແຕ່ຊິໃຫ້ເຈົ້າປ່ຽນຫຼັກຮົ້ວເນາະ ຜັງປະມານ 2 ວາ ຄວາມຫ່າງຫຼັກຮົ້ວນະ ໜຶ່ງ ເຈົ້າວາເບິ່ງໂລດເນາະ 2 ວາ 2 ວາ ຕໍ່ອັນຕົ້ນໜຶ່ງ. ປະມານນັ້ນລະ ປະມານແຖວນັ້ນມາແຖວນີ້ບໍ? ແມ່ນ ປະມານອັນ 2 ແມັດກວ່າ 2 ແມັດ ໜຶ່ງ ສອງ ແລ້ວຫຼັກໜຶ່ງ 2 ວາຕໍ່ຫຼັກໜຶ່ງເນາະ. ໃຫ້ບໍລິຫານເບິ່ງ ໃຫ້ຫຼັກມັນກະຜັງໃຫ້ມັນພຽງກັນ ໃຫ້ນິ່ງ ເຈົ້າເອົາເຊືອກຢາງນ້ອຍໆ ນິ່ງກ່ອນ ມັນຈັ່ງພຽງເດີ ມັນຈັ່ງງາມ. ໃຫ້ອ້າຍເພິ່ນເຮັດ ຄືຊິເຮັດເປັນຢູ່ດອກ ອ້າຍໝູເພິ່ນກໍເຮັດໄດ້ຢູ່ດອກ. ຫຼາຍເລີຍ ປິ່ນອັນວ່າໜວດ ອັນວ່າເຫຼັກມັນອອກທາງນອກ ເວລານັ້ນເຮົາພັບເຫຼັກ ເອົາເຫຼັກຕະປູຕອກອັນເຫຼັກມັນພັກໃສ່ກັບອັນຕາໜ່າງເລີຍ ແລ້ວມັນຊິມີໜວດເຫຼັກ ອັນປິ່ນໜວດເຫຼັກອອກທາງນອກພີ້. ເກາະຕາໜ່າງ. ພໍໄດ້ເກາະຕາໜ່າງໄວ້ ແລະ ຜັງສຸດເລັ່ງໄວ້ເລີຍ ສຸດເລີຍທາງໜ້າບ້ານເຈົ້າເນາະ. ໄປ ຈ້ະ ຮຽບຮ້ອຍແລ້ວ. ມາໄລ່ເບິ່ງອັນເພິ່ນຊິເອົາເທົ່າໃດພີ່ນ້ອງເນາະ. ເຮັດສອງຫຼັກ ອັນສອງອັນເດີ ເຄື່ອງ ໃນທາງໃນລົງຫຍັງແມ່ເນາະ. ມີແຕ່ຫຍຸ້ມ ຫາກະຕົກມື້ວານແລ້ວພຸ້ນ. ໄດ້ເນາະ. ຕົກອີກອັນໃດແຮງໆ ຈັກມື້ໜຶ່ງກໍເຕັມດອກອັນນີ້ເນາະ. ອັນນີ້ແຜ່ນດຽວບໍ່ພໍ່? ແມ່ນ. ອໍ ໃຫຍ່ດີເນາະ. ຍາວພີ້ລະ ກະ 1,500 1,600 1,600 ອັນນະ ມ້ວນໜຶ່ງ. ມີແຕ່ຫຍຸ້ມ ຫຍຸ້ມນ້ຳໃສ່ມື້ເລັກໆ ມື້ນ້ອຍໆ ຫັ້ນແຫຼະ ຫຍຸ້ມ ພາກັນອາບ ອາບໃສ່ແລ້ວກໍຫຍຸ້ມຢູ່ນີ້ ອາບຢູ່ນີ້ ໃຫ້ມັນໄຫຼລົງນີ້. ຂ້ອຍຖົມສູງແລ້ວ ບັດຝົນຕົກໃສ່ມັນ ມັນ ມັນຍັງບໍ່ແໜ້ນ ຖົມໃສ່ອີກ. ມີແຕ່ໂຕນີ້ນີ້ ມັນເຈີນຖົມອັນນັ້ນຕາໜ່າງລົງເລີຍບໍ່? ຖົມອັນນັ້ນລົງເລີຍບໍ່? ເຈົ້າຕ້ອງອັນດຶງສົ້ນມັນຂຶ້ນມາກ່ອນ ເປິເທິງແລ້ວຈັ່ງເອົານັ້ນໃສ່ອີກເນາະ. ຂ້ອຍຖົມເລີຍ ຖົມສົ້ນ. ຮະ ມັນຢ້ານມັນ ນ້ຳມັນຊິອອກພີ້ແລ້ວບັດນີ້ ຊອມເບິ່ງ. ກົດໃສ່ໃຫ້ມັນເຕັມ ໃຫ້ມັນພຽງກັນເນາະ ລອງເບິ່ງ. ໂທ້ ຮ້ອນພີ່ນ້ອງ. ມັນຖືກອັນເທົ່າໃດກໍໃຫ້ອັນສ້ອມໃຫ້ນີ້ພີ່ນ້ອງ. ທາງບ່າວຈັນກໍຊິໄປທາງອື່ນຕໍ່ກ່ອນ ກໍຊິໃຫ້ອ້າຍຫຍຸ້ມ ຖ້າມັນໄດ້ມັນຫຍັງພຸ້ນແຫຼະ. ໂດຍ ໂດຍ ອັນນ່າ ເພາະວ່າມັນຂາດລົງ ແຕ່ວ່າຂ້ອຍເອົາຂຶ້ນແລ້ວດຽວນີ້ຫັ້ນນະ. ໂດຍ. ອັນນ່າ ດຶງຂຶ້ນມາໄດ້ແລ້ວ ແລ້ວກໍອັນນ່າ ບໍ່ອັນນັ້ນນະ ທໍ່ນີ້ມັນຍັງຢູ່ຫັ້ນນະ ແຕ່ວ່າບໍ່ໂຕນໃນດິນແລ້ວນີ້ ອັນນ່າ. ໂດຍ. ທໍ່ມັນຫັກ ມັນກໍລົງແທ່ນ ມັນກໍເລີຍ ເຮົາຊິເອົາທໍ່ຂ້ອຍໃສ່ເນາະ. ໂດຍ. ອັນນ່າ 3 ເສັ້ນນີ້ແຫຼະ. ໂດຍ. ໄລ່ເບິ່ງແລ້ວແຫຼະເນາະ ອັນເຈົ້າຊື້ອີ່ຫຍັງມາກໍໄລ່ລວມເບິດເລີຍ ແລ້ວກໍຄ່າຕີນຄ່າມືເຈົ້ານີ້ແຫຼະເນາະ. ໂດຍ ໂດຍ. ມັນຖືກອັນໜຶ່ງເທົ່າໃດເນາະ ເນາະ. ໂດຍ ອັນນ່າ ເອົານຳຈັກວັນ 1,000. 1,000 ບາດບໍ່? ໂດຍ ແມ່ນໆ. ໂດຍ ໂດຍ ໂອເຄ. ໂດຍ ໂດຍ. ສອງອັນເລີຍເນາະ. ໂດຍ ໂດຍ. ເຮັດໃຫ້ເພິ່ນພໍໄດ້ຫຍຸ້ມອາບກ່ອນພີ່ນ້ອງ. ດຽວຊິເອົາອັນໂຊລາມາໃສ່ໃຫ້ ແມ່ເພິ່ນຍັງອັນນ່າ ຄິດໄລ່ເບິ່ງຢູ່. ໂດຍ. ໂຊລາແຜງໃຫຍ່ນີ້ເທົ່າໃດກໍອ້າຍ ແຕ່ເກົ່າ? ມັນກໍອີງຕາມເຮົາ ຖ້າເຮົາຊື້ຢູ່ອັນນ່າ ຢູ່ເຊໂນມັນກະຊິປະມານອັນນ່າ ທັງໃດພ້ອມປະມານ 7,000 ກວ່າບາດນີ້ແຫຼະ. ຖ້າເຄີຍຊື້ມາໃສ່ໃຫ້ລູກຄ້ານະ. ອໍ. ປະມານ 7,000 ກວ່າບາດ. 7,000 ກວ່າບາດ ແລ້ວທັງຄ່າຕິດຕົງຕິດຕັ້ງກໍ ມັນກໍຊິຕີໄປປະມານເກືອບໝື່ນພຸ້ນແຫຼະເນາະ. ປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ ໂດຍ ໂດຍ. ເພາະວ່າເຄີຍຖາມເທື່ອໜຶ່ງນັ້ນ ເພິ່ນວ່າປະມານ 10,000 ພ້ອມຕິດຕັ້ງໃຫ້ເລີຍ ເພິ່ນວ່າຫັ້ນນະ. ອັນນັ້ນບໍ່ມີໝໍ້ໄຟທີ່ວ່າຈຳນວນທີ່ວ່າ 7,000 ກວ່າບາດນະ. ບໍ່ມີໝໍ້ໄຟ ມີແຕ່ແຜ່ນກັບໄດ. ໂອ້. ແບບບໍ່ໄດ້ມີ ບໍ່ໄດ້ຜ່ານໝໍ້ໄຟນະ ວ່າຊັ້ນຊະ. ແລ້ວກໍຂ້ອຍເອົາເງິນນັ້ນນະ ລາວໄປຊື້ເຄື່ອງກິນ 200,000. ອໍ ໂດຍ. ເພາະວ່າພໍດີມາ ອັນພໍ່ອັນດ່ານນີ້ຫັ້ນ ເສຍໃຫ້ເຂົາເຈົ້າ. ໂດຍ ໂດຍ ໂດຍ. ອັນບໍ່ມີໃບຫຍັງໃນນຳ. ອັນນັ້ນກໍຂີ່ບໍ່ມີ ກໍເລີຍແບບເສຍໃຫ້ເພິ່ນ. ສະເພາະອັນຂອງອັນ ຄ່າເຫື່ອຄ່າແຮງເຈົ້ານີ້ 1,000 ເນາະ. ໂດຍ ອ້າຍມັນກໍພໍຄ່າເຂົ້າຄ່າ ໂອ້ ໂອເຄ ໂອເຄ ໄດ້ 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 ພີ່ນ້ອງເອີຍ. ເອົາ ມີແຕ່ເຮັດ ສະໜ້ອຍ ອັນເພິ່ນມາສົ່ງຫຼັກຮົ້ວເດີ ນັບນຳເພິ່ນເດີ 30 ຫຼັກ. ມີແຕ່ ຄັນມື້ໃດອ້າຍໂມພໍເສຍສະຫຼະໄດ້ ກໍໃຫ້ເພິ່ນເຮັດຫຼັກຮົ້ວຫັ້ນແຫຼະ. ອັນ ອ້ອມໝົດບໍ່? ແມ່ນ ອ້ອມຮອດເບິດເລີຍນີ້. ກ່ອນ ຮື້ອອກມາ ຮູ້ແລ້ວກີ້ ຮື້ອອກມາແລ້ວກໍປະໄວ້ພີ້ລະ ເຮືອນເຈົ້າພີ້ ແລ້ວຈັ່ງຫາແນວເຮັດອີກບາດເລີຍ ເພາະວ່າຊິເອົາໂຕນີ້ປ່ຽນໃຫ້ໃໝ່ ມັນສູງແລ້ວ ມັນເດັກນ້ອຍ ມັນເດັກຕ່ຳ ເດັກນ້ອຍບືນ. ຫ້າມບໍ່ໄດ້ ເດັກນ້ອຍມັນລັກເຂົ້າ. ແລະເຈົ້າກໍເອົາເຊືອກເນັ່ງໃຫ້ມັນຊື່ກັນ ແລ້ວກໍຂຸດໄປປະມານ 2 ວາຕໍ່ຫຼັກ 2 ວາຕໍ່ຫຼັກ 30 ຫຼັກ ລອງເບິ່ງວ່າມັນຊິພໍບໍ່ເນາະ. ກໍມີແຕ່ປະມານນັ້ນແຫຼະເອີຍ ຈະບອກອ້າຍໂມເພິ່ນເຮັດໄປມື້ລະສີ່ຫ້າຫຼັກ ຂຸດໄປເນາະ. ຂຸດກໍບໍ່ຕ້ອງເລິກປານໃດເດີ ຂຸດປະມານ 20 ຫຼືວ່າ 30 ເຊັນ ໃຫ້ມັນພໍດີພຽງຄໍນີ້ເນາະ. ຫຼັກມັນນັ້ນນະ ເພາະວ່າຊື້ຫຼັກມານະ 2 ແມັດ ເລິກກໍປະມານ 2 ຄືບ ລົງຂີ້ດິນເດີ. ມັນກໍຊິຍັງຢູ່ປະມານພຽງເອິກພຽງອັນນີ້ແຫຼະ ຄວາມຍາວຂອງເສົາ ແລ້ວກໍເອົານີ້ໃສ່ກໍພໍດີເລີຍ ເອົາຕາໜ່າງໃສ່. ຜູ້ຄົນເພິ່ນກໍຄືຊິບໍ່ບືນຂຶ້ນດອກຕິ ປານນັ້ນແຫຼະເນາະ. ຫຼັກໆກໍແມ່ເພິ່ນວ່າຢາກໃຫ້ເຮັດທາງນີ້ກ່ອນນີ້ແຫຼ້ວ ທາງນີ້ ເຮັດແຖວເຮືອນເຈົ້ານີ້ກ່ອນເດີ. ເອົາຮອບ ແລ້ວກໍໂຕມຸງອັນວ່າປະຕູໃຫຍ່ນີ້ກໍເຮັດກວ້າງໆໄວ້ ປະມານ 4 ວາພຸ້ນລະ ເພື່ອລົດແລ່ນເຂົ້າແລ່ນອອກໄດ້ຫັ້ນແຫຼະ. ອັນປະຕູທາງໜ້າບ້ານເຈົ້າຫັ້ນນະ ຂຸດເບິ່ງ ໄລ່ເບິ່ງ ເພາະວ່າບໍ່ໄດ້ພໍ້ອ້າຍເພິ່ນຈັກເທື່ອເລີຍ ກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ບໍ່ຈັກຄວາມຊິບອກ. ແມ່ເພິ່ນວ່າຢາກຂໍອ້າຍໂມເພິ່ນ ຢາກໃຫ້ເພິ່ນເຮັດໂຕນີ້ໃຫ້ມັນແລ້ວ ໜອງປາເພິ່ນນີ້ ເຈົ້າຊິຫາຜູ້ຫາຄົນມາເຮັດກະ ມາຊ່ອຍມາຫຍັງກະແລ້ວແຕ່ເພິ່ນວ່າເນາະ ຢາກໃຫ້ທາງອ້າຍເພິ່ນເຮັດກ່ອນ ໃຫ້ມັນແລ້ວນຳເຮືອນນຳຊານແລ້ວຈັ່ງໄປ ເພິ່ນວ່ານະ. ປູນກະຊື້ມາໃຫ້ແລ້ວພີ່ນ້ອງເອີຍ. ຊິເຮັດຈັ່ງໃດ? ເອົາເນາະ ໂອເຄ ມາຈ່າຍຄ່າເຫື່ອຄ່າແຮງອ້າຍເພິ່ນກ່ອນບັດນີ້ພີ່ນ້ອງເອີຍເນາະ ເປັນເງິນບາດເນາະ ເນາະ 1,000 ເນາະ. ໂດຍ. 900 ອັນນີ້ 970. ໂດຍ ໂດຍ. ໂອ້ຍ ໂດຍ ໂດຍ. ອັນກັບເງິນກີບເຮົາ ໂດຍ ເນາະ ເງິນກີບອັນ ໂດຍ 40 ພັນ. ໂດຍ ໂດຍ. ໂອເຄ ຂອບໃຈຫຼາຍໆ. ອັນນີ້ເງິນ ໃຫ້ທາງເອື້ອຍເພິ່ນເອົາໄປຊື້ອີ່ຫຍັງກໍເພິ່ນເວົ້ານະມື້ກີ້ນີ້ເນາະ ອັນຄ່າເພິ່ນເອົານັ້ນບໍ່? ບໍ່ເອົາ ບໍ່ຈານ. ຮະ ບໍ່ເປັນຫຍັງ ອັນໃຫ້ເຈົ້າໂລດ ເອົາເນາະ ເອົາໄວ້ ຊື້ອັນ ຊື້ແວ່ນ ຊື້ ເອົາໄວ້ ເອົາໄວ້ ເອົາອັນເງິນແມ່ເພິ່ນນັ້ນແຫຼະເດີ ເງິນແມ່ເພິ່ນເຮັດໃຫ້ເນາະ. ມື້ນີ້ກໍຊິໃຫ້ເຈົ້ານັ້ນແຫຼະເຮັດຕາໜົງຕາໜ່າງໃຫ້ມັນແລ້ວເນາະ ເພື່ອຄວາມແໜ້ນໜາຂອງເຮືອນເຈົ້າເອງຫັ້ນແຫຼ້ວ. ມີແຕ່ຂຸດທາງພີ້ກ່ອນກໍໄດ້ ຂຸດທາງພີ້ມາ ຂຸດທາງພີ້ໃຫ້ມັນຮອບເດີ່ນເຈົ້າກ່ອນ ແລ້ວກໍຈັ່ງໃສ່ໃຫ້ມັນນິ່ງໃຫ້ມັນໄປພີ້ເລີຍເດີເອື້ອຍເດີ ໃຫ້ມັນຮອດອັນນີ້ເລີຍເດີ ໃຫ້ມັນອັນເປັນແດນດຽວກັນໄປເລີຍ. ຕັ້ງເຈົ້າຈັບແຕ່ພຸ້ນ ໃຫ້ມັນສຸດເລັ່ງຮອດພຸ້ນເລີຍ ໃຫ້ມັນພຽງກັນໄປເລີຍໂລດ. ເຮົາໃຫ້ມັນເປັນອັນດຽວກັນເລີຍ ໃຫ້ມັນ ເຮົາດຽວໄປແລ້ວມັນຈັ່ງງາມ. ເຈົ້າຊິປ່ອຍໄກ່ປ່ອຍຫຍັງ ມັນຈັ່ງບໍ່ອອກໄປທາງອື່ນເນາະ. ນີ້ເດ້ພີ່ນ້ອງເອີຍ ທາງຕົ້ນໝາກມ່ວງໝາກມັນລາວກໍບໍ່ໄດ້ມີອີ່ຫຍັງກິນແລ້ວບາດນີ້ເນາະ. ໂອເຄ ມີແຕ່ໃຫ້ອ້າຍໂມສະຫຼະຢູ່ຫັ້ນແຫຼະຈັກມື້ເດີ. ມີແຕ່ທາງບ່າວຈັນ ອັນ ຊິກັບກ່ອນເດີບາດນີ້ເດີ. ມາມື້ໜ້າຊິມາອັບເດດເບິ່ງເນາະ. ຂອບຄຸນ ຂອບຄຸນແມ່ໃຫຍ່ໃຈດີເດີ. ຂໍໃຫ້ແມ່ມີສຸຂະພາບແຂງແຮງ ແຮງເດີ. ໂດຍ ສາທຸ ເອົາ ພີ່ນ້ອງເອີຍເນາະ ກະອັນນີ້ກະເກັບໄວ້ເດີ ໄວ້ເກືອເພິ່ນຕອນເຊົ້າຕອນແລງເອົາ ຄ່ອຍເກືອເບິ່ງ. ດຽວຊິຊື້ປາມາໃຫ້ ເຈົ້າຫຍຸ້ມນ້ຳໃສ່ເຕັມແລ້ວ ເຈົ້າໂທບອກເຮົາເດີ. ດຽວຊິຊື້ປາມາປ່ອຍໃຫ້ ແລ້ວກະຊິ ເອົາອັນຜ້າກັນແສງມາບັງແດດໃຫ້ອີກ. ມີແຕ່ບອກໂຕນີ້ແຫຼະພີ່ນ້ອງ ໃຫ້ເພິ່ນເຮັດໂຕນີ້ ທາງອ້າຍເພິ່ນເນາະ. ເປັນຈັ່ງໃດລູກ ຕາຍບໍ່? ເອົາ ພີ່ນ້ອງເອີຍເນາະ ກະທາງລົດເສົາເພິ່ນກະກຳລັງຊິເດີນທາງມາຢູ່ເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊົມ ເມື່ອມັນສຳເລັດເສັດສິ້ນໃນແຜນທີ່ແມ່ເພິ່ນວາງໃຫ້ນີ້ພີ່ນ້ອງເອີຍເນາະ ກະຊິຈົບຊິງາມ ຊິສວຍຊິງາມສ່ຳໃດ ກະຕິດຕາມເບິ່ງນຳກັນອີກເນາະ. ເອົາ ມື້ນີ້ກະຂໍຂອບໃຈທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ກະຊິບໍ່ປະບໍ່ຖິ້ມຄອບຄົວນີ້ເນາະ ແປງນ້ຳແປງໃນໃຫ້ ແລ້ວກະຊິເຮັດໜອງປູໜອງປາໃຫ້ອີກເນາະ ກະເຮັດຮົ້ວເຮັດແຄໃຫ້ອີກພີ່ນ້ອງເອີຍ ກະຄ່ອຍເປັນຄ່ອຍໄປ. ມື້ນີ້ເອົາເຕົານົງເຕົານາງມາໃຫ້ ແລ້ວກະສ່ວນເສົານັ້ນມື້ແລງເພິ່ນວ່າພີ່ນ້ອງເອີຍເນາະ ມາບໍ່ທົ່ງບໍ່ທັນເພິ່ນ ເພື່ອເພິ່ນຊິຫາມຂຶ້ນລົດຂຶ້ນລາງວ່າຊັ້ນ. ຈັ່ງໃດກະຕິດຕາມເບິ່ງຄລິບໜ້າ ຄລິບນີ້ສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນເນາະ ເຈີກັນໃໝ່ເນາະພີ່ນ້ອງເນາະ ໄປ.